ນເວລາ 10 ໂມງຂອງວັນທີ 18 ກໍລະກົດ 2026 ເຈົ້າໜ້າທີ່ໜ່ວຍງານສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ເຂົ້າມ້າງກຸ່ມແກ້ງເປີດໃຫ້ບໍລິການເວັບພະນັນອອນລາຍ ແລະ ກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ຢູ່ຕຶກອາຄານຂອງບໍລິສັດ ST Vegas ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາມາດກັກຕົວຜູ້ຖືກຫາໄດ້ 500 ກວ່າຄົນ, ລວມມີສີ່ສັນຊາດ. ການເຂົ້າມ້າງກຸ່ມແກ້ງເວັບພະນັນອອນລາຍ ແລະ ສະແກມເມີຄັ້ງນີ້ ສາມາດກັກຕົວຜູ້ຖືກຫາໄດ້ 589 ຄົນ, ຍິງ 309 ຄົນ, ມີສີ່ສັນຊາດ. ໃນນີ້ມີສັນຊາດໄທ 373 ຄົນ, ຍິງ 198 ຄົນ, ຄົນລາວ 199 ຄົນ, ຍິງ 105 ຄົນ, ຄົນຫວຽດນາມ 15 ຄົນ, ຍິງສີ່ຄົນ ແລະ ສັນຊາດກຳປູເຈຍ ຍິງສອງຄົນ. ພ້ອມດຽວກັນນີ້ຍັງໄດ້ຍຶດເຄື່ອງຂອງກາງ ມີຄອມພິວເຕີຕັ້ງໂຕະ 1,517 ໜ່ວຍ, ໂນ້ດບຸກ 4,045 ໜ່ວຍ, ໂທລະສັບມືຖື 5,245 ໜ່ວຍ ເພື່ອນຳໄປກວດສອບ ແລະ ສືບສວນຂະຫຍາຍຜົນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ຕຶກອາຄານດັ່ງກ່າວເປັນຂອງບໍລິສັດ ST Vegas ຈຳກັດຜູ້ດຽວ, ໂດຍບໍລິສັດໄດ້ຮັບອະນຸຍາດດຳເນີນກິດຈະການບໍລິການການພະນັນ ແລະ ຕູ້ເກມເອເລັກໂທຣນິກຄົບວົງຈອນ, ລວມທັງໂຕະຫຼິ້ນໄພ້, ກາສິໂນອອນລາຍ ແລະ ການພັດທະນາກິດຈະການບັນເທີງ, ໂຮງແຮມ, ໃບອະນຸຍາດລົງທຶນສະບັບເລກທີ 046-2021 ກພທ ລທ 3 ລົງວັນທີ 20 ກັນຍາ 2021. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ໃນໂອກາດນີ້ ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ເຈົ້າໜ້າທີ່ ຈົນນຳໄປສູ່ການປຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສະແກມເມີ ແລະ ຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະການພະນັນອອນລາຍ. ພ້ອມນັ້ນ, ຖ້າຫາກທ່ານໃດພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສໃນການເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ແຈ້ງເຂົ້າມາທາງເພຈຂອງພວກເຮົາ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.